ປູນນັ້ນແຫຼະ. ເປັນໂດຣນ ເປັນຈະຫຼວດຮາປູນ ແລະກະໂດຣນໂຕໜຶ່ງອີກ. ມີຫຼາຍຊະນິດພີ່ນ້ອງ ທີ່ຜະລິດໄດ້ ສາມາດບິນໄປໄກຮອດ 1000 ກວ່າກິໂລແມັດ ຈັດການມອສກູໄດ້ ພິສູດໃຫ້ເຫັນທັນທີ. ນາຍໂປຕີນກັງວົນຫຼາຍທີ່ສຸດໃນຕອນນີ້ ກັງວົນເພາະວ່າບໍ່ມີແຫ່ງໃດໃນປະເທດຣັດເຊຍທີ່ຈະປອດໄພໄດ້. ອາວຸດຕ້ານໄພທາງອາກາດ S-300 S-400 ຂອງຣັດເຊຍນັ້ນ ບໍ່ເກີດຜົນຫຍັງ ບໍ່ໄດ້ຜົນ. ຢູເຄຣນສົ່ງຈະຫຼວດ ສົ່ງໂດຣນໄປເປັນຝູງ 200 300 ລຳ ຕົກໃສ່ສາງນ້ຳມັນ ຕົກໃສ່ສະໜາມບິນແອງແກວ ເສຍຍົນຕູ້ໄປຕັ້ງສີ່ຫ້າລຳ. ລູກປືນ ລູກຈະຫຼວດ ສາງອາວຸດຢູ່ໃນແອງແກວນັ້ນ ທີ່ຈະມາຖິ້ມໃສ່ຢູເຄຣນນັ້ນ ລາບລຽບຮ້ອຍ. ໄຟໄໝ້ຖ້ວມຂຶ້ນມາ. ມາໃນກອສນາໂດໄກ ໃນຊາຣາຕອບ ໃນຕ່າງໆ ທຸກແຫ່ງທຸກຫົນ ໜີຈາກໂດຣນຂອງຢູເຄຣນບໍ່ໄດ້. ໄຟໄໝ້ຂຶ້ນມາທຸກທີ່ທຸກບ່ອນ. ນີ້ ອັນນີ້ຈະເປັນປັດໄຈໃຫ້ຣັດເຊຍນີ້ຕ້ອງຖອຍ ຕ້ອງຖອຍ ບໍ່ຖອຍບໍ່ໄດ້. ເຮັດເບິດແລ້ວ ເຮັດແນວໃດກໍຍັງບໍ່ໄດ້ ເຮັດແນວໃດກໍຍັງບໍ່ຊະນະ. ຢູເຄຣນຍັງມີອາວຸດເພີ່ມເຂົ້າມາຕິກໆ ຍົນ F-16 ກໍມາ ຍົນມິຣາຊກໍມາ ຍົນອີ່ຫຍັງກໍມາຈາກຫຼາຍປະເທດເອົາມາໃຫ້ ພີ່ນ້ອງ ຫຼາຍແນວຫຼາຍຢ່າງ ລົດຖັງ ອາວຸດຫຼັ່ງໄຫຼເຂົ້າມາ ເງິນຫຼັ່ງໄຫຼເຂົ້າມາຈາກຢູໂຣບ ອາເມລິກາກໍຍັງໃຫ້ຢູ່. ນີ້ ບໍ່ແມ່ນວ່າບໍ່ໃຫ້ເດ້ ໃຫ້ເດ້. ດັ່ງນັ້ນ ເຊເລັນສກີກໍຕ້ອງຄິດໜັກວ່າຈະເຮັດແບບໃດ ວາງແຜນແບບໃດທີ່ໃຫ້ອາເມລິກາຕົກເຂົ້າມາໃນວະລຸ່ມອັນນີ້ ກໍເລີຍນຳສະເໜີວ່າ ຄັນເຈົ້າຊິມາຂຸດແຮ່ນີ້ນະ ເຈົ້າກໍມາເອົາຊະ. ກໍບໍ່ໄດ້ເວົ້າໂດຍຕົງດອກ ວ່າຄັນເຈົ້າຊິມາປົວແປງ ຄັນເຈົ້າຊິມາພັດທະນາອັນໂຮງໄຟຟ້ານິວເຄລຍໂຕນີ້ ໃນຕອນເຈົ້າຂຸດແຮ່ຂຸດຫຍັງ ການພັດທະນາເຂດນີ້ນັ້ນ ເຈົ້າກໍສາມາດມາລົງທຶນໄດ້ ຮ່ວມທຶນໄດ້ກັບຢູເຄຣນ. ພະນັກງານຊ່ຽວຊານນັ້ນແມ່ນຄົນຢູເຄຣນ, ທຶນນັ້ນແມ່ນຂອງອາເມລິກາ, ຄວາມປອດໄພຄວາມໝັ້ນຄົງນັ້ນແມ່ນອາເມລິກາ. ອັນນີ້ກໍເປັນຄວາມສະຫຼາດຂອງເຊເລັນສກີອັນໜຶ່ງ. ສະບາຍດີທີວາເຈເນາະ. ນອກຈາກນັ້ນແລ້ວພີ່ນ້ອງ ທາງຢູເຄຣນນີ້ໄດ້ປຽບໃນຕອນນີ້ ຖອຍອອກມາຈາກກຸງເຄີບນັ້ນ ຖືວ່າປົດລັອກ ປົດລັອກທີ່ມັນຄ້າງວ່າເຂົ້າໄປປະຈຳຢູ່ຫັ້ນ ຊິໄປໜ້າກໍບໍ່ໄດ້ ຊິຖອຍຫຼັງກໍບໍ່ດີ. ພໍດີອາເມລິກາມາເຈລະຈາຕໍ່ລອງວ່າ ຖ້າເຈົ້າຖອຍອອກຈາກເຄີບນັ້ນ ຂ້ອຍຈະເຫັນໃຈເຈົ້າ, ຂ້ອຍຈະສົ່ງອາວຸດຄືນໃຫ້ເຈົ້າ, ຂ້ອຍຈະສະໜັບສະໜູນເຈົ້າຕໍ່ ໃຫ້ເຈົ້າຖອຍອອກມາ. ເຂົາກໍເລີຍຖອຍ. ແຕ່ໃນຕອນນີ້ ຖອຍອອກມາຈາກເຄີບ ມື້ຄືນນີ້ຈັດການທໍ່ແກັສທີ່ຣັດເຊຍສົ່ງໄປຂາຍນັ້ນ ແມ່ນແລ້ວ ສົ່ງໄປຂາຍນ້ຳມັນ ຂາຍແກັສໃຫ້ປະເທດອື່ນໆ ສົ່ງໄປໃຫ້ເບລາຣຸສ ສົ່ງໄປໃຫ້ປະເທດ ຫຼາຍປະເທດນັ້ນແຫຼະ ທີ່ມັນລັກໄປໃຫ້ນະ. ຢູເຄຣນບໍ ສົ່ງລູກຈະຫຼວດ ລູກໂດຣນໄປຈັດການ ໄໝ້ວຶ້ມຂຶ້ນມາ ເປັນໄຟໃຫຍ່ທີ່ສຸດ ໄໝ້ບໍ່ຢຸດບໍ່ເຊົາ. ອັນນັ້ນມັນແກັສ ບໍ່ແມ່ນນ້ຳມັນ. ສາງນ້ຳມັນບາດນີ້ ສາງນ້ຳມັນທີ່ຜະລິດຂາຍນັ້ນນະ ຢູເຄຣນຊັດໄດ້ 3-4 ວັນມາແລ້ວ ບໍ່ມອດບໍ່ໄດ້. ເທີມໄປອີກ ຍິງຕໍ່ໄປອີກ. ແປວ່າດຽວນີ້ເຄາະຊ້ຳກຳຊັດ ຣັດເຊຍນັ້ນເຄາະຊ້ຳກຳຊັດ. ອີກສຸດທ້າຍ ຈີນຢຸດຕິການຊື້ນ້ຳມັນຈາກຣັດເຊຍວ່າຊັ້ນ ຈະແມ່ນຫຼືບໍ່? ຢຸດຕິຊື້ແກັສ. ເປັນຫຍັງຈັ່ງຢຸດ? ຖືກພິດທຳຂູ່ ຈະຂຶ້ນພາສີ 100 ເປີເຊັນ. ຈີນກໍຕ້ອງຖອຍ ອ່ອນຖອຍລົງ ຢຸດຕິໃນການໄປ ເພາະວ່າລະເມີດລະຫວ່າງຂໍ້ແຊງຊັນຂອງລະຫວ່າງອັນນີ້ ສັນຍາກັນ ຈີນຖອຍ ຍິ່ງເຮັດໃຫ້ຣັດເຊຍນັ້ນຕົກອັບໃນຕອນນີ້. ຖິງຈະວ່າຕົວເອງເກັ່ງ ເຖິງຈະວ່າຕົວເອງມີນັ້ນມີນີ້ ຄົນຣັດເຊຍເລີ່ມຮູ້ສຶກແລ້ວດຽວນີ້ນະ ເລີ່ມຮູ້ສຶກບໍ່ໝັ້ນໃຈ ເລີ່ມຮູ້ສຶກຫວັ່ນໄຫວແລ້ວໃນຕອນນີ້. ເຂົາຮ້ອງວ່າ ໂບລານເວົ້າວ່າ ຢ່າຂ້າເພິ່ນໂຕຕາຍ ເວນກຳໃດຄົນທຳຄົນກໍ່ນັ້ນກໍຈະໄດ້ຮັບເວນຮັບກຳ ພີ່ນ້ອງ. ມັນຕົກໃສ່ຣັດເຊຍທັງໝົດໃນຕອນນີ້. ຄວາມຫຍຸ້ງຍາກ, ຄວາມລຳບາກ, ຄວາມສັບສົນ, ຄວາມກະວົນກະວາຍຕົກໃສ່ຣັດເຊຍຝ່າຍດຽວ. ຢູເຄຣນກໍຫັນໃຈໄດ້ລົງໃນຕອນນີ້ ເພາະວ່າຫຼາຍປະເທດອຸ້ມ, ຫຼາຍປະເທດຊ່ອຍ. ທ້າວປູຕິນວາງໝາກສູງ ຕໍ່ລອງກັບອາເມລິກາ ຄິດວ່າອາເມລິກາຈະສະໜັບສະໜູນໂຕ, ແຕ່ທຣຳບໍ່ໄດ້ຕອບສະໜອງວ່າ ຢາກໄດ້ໂອເດຊາ, ຊິຍຶດເອົາໂອເດຊາ, ຢາກໄດ້ທ່າເຮືອ, ຢາກໄດ້ທະເລດຳ, ອັນໃດເພິ່ນກໍຢາກໄດ້ເບິດ. ເພິ່ນຢາກໄດ້ເຄີເຊິນ, ເພິ່ນຢາກໄດ້ເບິດສີ່ຈັງຫວັດທີ່ເພິ່ນປະກາດເອົານັ້ນ, ຕ້ອງໃຫ້ເພິ່ນເບິດ. ແລ້ວຍັງບໍ່ເທົ່ານັ້ນ, ຄຳສະເໜີຂອງບັກປູຕິນນີ້ ສະເໜີໃຫ້ຢູເຄຣນປົດອາວຸດ, ສະເໜີໃຫ້ຢູເຄຣນນີ້ອອກຈາກຝ່າຍຕາເວັນຕົກ, ຕ້ອງມາຢູ່ໃຕ້ຕີນເພິ່ນ. ສະເໜີແບບນັ້ນ. ສິ່ງທີ່ມັນເປັນໄປບໍ່ໄດ້ມັນສະເໜີ. ຖາມວ່າຢູເຄຣນເຂົາເຮັດສົງຄາມມາ 3 ປີ, ເຂົາຊິເຮັດລ້າບໍ? ເຂົາຊິຖອຍບໍ? ເຂົາບໍ່ຖອຍ. ເຂົາຍິ່ງຜະລິດອາວຸດໃໝ່ມາຕິກໆ, ເຂົາຍັງໄດ້ຮັບການຊ່ວຍເຫຼືອມາຕິກໆ. ກຳໃດໃຄ່ກໍ່ກຳນັ້ນຄືນສະໜອງນັ້ນແຫຼະ. ເປັນຮ້ອຍເທົ່າພັນເທົ່ານັ້ນແຫຼະ. ສະບາຍດີຊັນນີເດີ. ດັ່ງນັ້ນໃນຕອນນີ້ ຣັດເຊຍບໍ່ມີທາງເລືອກ, ທາງເລືອກແຄບເຂົ້າຕິກໆ. ສ້າງພາບສ້າງລະຄອນຕົວໃດວ່າຕົວເອງເກັ່ງ, ສ້າງພາບຮີໂຣ, ທ້າວແມ່ນຫຍັງ ຫົວໜ້າເພິ່ນຫັ້ນນະ ໄປຕິດຫຼຽນຕິດຫຍັງ, ຫຼຽວເບິ່ງທະຫານທີ່ເພິ່ນຕິດຫຼຽນໃຫ້ນັ້ນ ເປັນທະຫານງອກງ່ອຍ. ມັນບໍ່ແມ່ນທະຫານທີ່ເຂັ້ມແຂງຄືທະຫານເຊເລັນສກີໃດ໋. ມັນບໍ່ແມ່ນທະຫານທີ່ເຂັ້ມແຂງຄືທະຫານຢູເຄຣນໃດ໋. ມັນບໍ່ແມ່ນຫຼໍ່ເຫຼົາເອົາການຄືທະຫານຢູເຄຣນໃດ໋. ທະຫານຢູເຄຣນໄດ້ແບບໄດ້ແຜນໄດ້ທຸກຄົນ, ມີແຕ່ຄົນໜຸ່ມແໜ້ນ, ມີແຕ່ຄົນແຂງແຮງ. ແຕ່ວ່າເພິ່ນໄປຕິດຫຼຽນໃຫ້ນັ້ນ ຮ້າຍກວ່າໄກ່ຂີ້ຍາງ ພີ່ນ້ອງ. ຫົວໜ້າເພິ່ນໄປຕິດ, ຜູ້ໄປຕິດຫຼຽນນັ້ນກະນາຍພົນນັ້ນກະຮ້າຍກວ່າໄກ່ຂີ້ຍາງ. ອັນນີ້ຫວາພີ່ນ້ອງ, ທະຫານລະດັບສອງຂອງໂລກນັ້ນ ມັນໄກກັນປານຟ້າກັບດິນກັບອາເມລິກາກັບປະເທດອື່ນໆ. ເຮົາກໍເຫັນຄວາມຈິງກັນເບິດແລ້ວພີ່ນ້ອງ. ໃນຕອນນີ້ ສະບາຍດີແກ້ວເມັກ. ສະບາຍດີຫຼານຕັກໂຈກີເດີ. ດັ່ງນັ້ນໃນຕອນນີ້ພີ່ນ້ອງ, ຣັດເຊຍຢູ່ໃນທ່າທີ່ວ່າລຳບາກທີ່ສຸດ, ກືນບໍ່ເຂົ້າຄາຍບໍ່ອອກ. ຄັນຖອຍກໍແປວ່າຕາຍ, ແກ່ສົງຄາມໄປ, ຊີວິດຂອງປູຕິນກໍຍືດ. ຖ້າຢຸດຈາກສົງຄາມແລ້ວມາປະເມີນຜົນເບິ່ງ ຄົນຕາຍເປັນລ້ານນະ, ລົດຖັງຕາຍເປັນຫຼາຍໝື່ນ, ສອງສາມໝື່ນຄັນ, ເງິນຄຳຢູ່ໃນທະນາຄານຕ່າງໆ, ຊີວິດການເປັນຢູ່ຂອງຄົນຣັດເຊຍຈະໜັກໜາສາຫັດຫຼັງຈາກສົງຄາມນີ້. ແລ້ວປູຕິນຈະຢູ່ໄດ້ຈັ່ງໃດ? ປູຕິນຄິດຍາກວ່າຍຸຕິສົງຄາມແລ້ວຈະຢູ່ໄດ້ຈັ່ງໃດ? ຈຶ່ງພະຍາຍາມຫາແກ່ ຢາກໃຫ້ທຣຳນີ້ເຂົ້າຂ້າງ, ສະເໜີໃຫ້ທຣຳວ່າ ອັນນັ້ນຂ້ອຍກໍມີ, ອັນນີ້ຂ້ອຍກໍມີ. ເລື່ອງແຮ່ຫາຍາກຂ້ອຍກໍມີ, ເຈົ້າຢາກໄດ້ເທົ່າໃດຂ້ອຍກໍຊິໃຫ້. ແຕ່ທຣຳກໍຍັງບໍ່ໄດ້ຫຼົງກົນຕົວນັ້ນທັງໝົດ. ທຣຳກໍຍັງຄິດ, ທຣຳກໍຍັງຟັງທີ່ປຶກສາທາງດ້ານການທະຫານ, ທຣຳກໍຍັງຟັງທີ່ປຶກສາທາງດ້ານຄວາມໝັ້ນຄົງຂອງອາເມລິກາຢູ່. ທຣຳກໍບໍ່ໄດ້ດື້ດຶງທັງໝົດ, ເພາະວ່າຖ້າດື້ດຶງທັງໝົດ ຜິດພາດມາ, ທຣຳຕ້ອງຮັບກຳເດ້. ເຖິງລູກເຖິງຫຼານ, ທຣຳກໍຄິດໜັກຄືກັນພີ່ນ້ອງ. ດັ່ງນັ້ນ ທຣຳຕ້ອງພະຍາຍາມຈະແກ້ບັນຫານີ້ດ້ວຍວິທີການຂອງໂຕເອງ, ດ້ວຍທ່າທີ ແລະ ເທັກນິກຂອງໂຕເອງ. ແຕ່ວ່າຈະສຳເລັດບໍ່? ຂ້າພະເຈົ້າວ່າສຳເລັດ. ສຳເລັດຍ້ອນຫຍັງ? ເພາະທຣຳມີກຳລັງພຽງພໍທີ່ຈະກົດດັນ, ທຣຳມີ ເຂົາຮ້ອງວ່າມີອຳນາດພຽງພໍທີ່ຈະກົດດັນ ແລະ ມີອາວຸດພຽງພໍທີ່ຈະເຮັດໃຫ້ຣັດເຊຍນັ້ນຖອຍ ແລະ ກໍມີຢູໂຣບອີກ. ນີ້ ສຳເລັດ, ເລື່ອງສຳເລັດ ສຳເລັດວ່າຍຸຕິຫັ້ນນະ, ແຕ່ຈະໄດ້ສັນຕິພາບຈິງຫຼືບໍ່ ເປັນອີກເລື່ອງໜຶ່ງ. ລຸງເປັນຫຍັງ ຄົນອາເມລິກາຈັ່ງຕໍ່ຕ້ານເອລອນ ມັສ? ໜຶ່ງ ເອ ອີລອນ ມັສ ໄປຕັດງົບປະມານດ້ານຢູເສດ ດ້ານຂ້າລາຊະການ ໄລ່ຄົນອອກຈາກງານ ອັນນັ້ນກໍແມ່ນໜຶ່ງ. ສອງມາແລ້ວ ທ່າທີຂອງອີລອນ ມັສ ມັນເກີນໂຕເອງ ເກີນໜ້າທີ່. ສາມມາແລ້ວ ມັນເຂົ້າຂ້າງ ປາກົດວ່າເຂົ້າຂ້າງ ຢາກຕໍ່ຕ້ານຢູເຄຣນ ຕໍ່ຕ້ານຢູໂຣບ. ໂຕນີ້ແຫຼະຄົນອາເມລິກາເຂົາບໍ່ມັກ ເຂົາຈຶ່ງບໍ່ມັກ ເພາະວ່າ ສີ່ ອີລອນ ມັສ ບໍ່ແມ່ນຄົນອາເມລິກາສົດ ເປັນຄົນທີ່ໜີເຂົ້າມາຈາກອາຟຣິກາທີ່ມາຢູ່ການາດາ ມາຢູ່ການາດາແລ້ວໜີເຂົ້າໄປຢູ່ອາເມລິກາ. ອີລອນ ມັສ ເບື້ອງຕົ້ນລະມາຢູ່ການາດາກ່ອນ ການາດາຮັບເອົາມາກ່ອນ ໜີຈາກອັນນັ້ນນະ ອາຟຣິກາ ເລື່ອງອາປາກເຕດນະ. ສະໄໝນັ້ນເກີດການຂັດແຍ່ງລະຫວ່າງຜິວຂາວກັບຜິວດຳ. ດັ່ງນັ້ນການກະທຳຂອງທຣຳນີ້ ເຖິງຈະວ່າແນວໃດກໍຕາມ ແຕ່ວ່າມັນຈະສຳເລັດຢູ່ບ່ອນວ່າມີອຳນາດ ທຣຳມີອຳນາດ ມີກຳລັງທະຫານ ກອງກຳລັງຂອງຢູໂຣບ ຖ້າຈະພັດທະນາໃຫ້ທຽບກັບທຣຳນັ້ນ ກັບອາເມລິການັ້ນ ຕ້ອງໃຊ້ເວລາອີກ 20 ປີ ຍັງບໍ່ທັນ 20 ປີຍັງບໍ່ທັນ. ດັ່ງນັ້ນ ບໍ່ມີກອງກຳລັງໃດຈະທົດແທນກອງກຳລັງອາເມລິກາໄດ້. ອັນນີ້ເປັນເລື່ອງຈິງ. ເຮົາຈະມັກທຣຳ ຫຼືເຮົາຈະບໍ່ມັກທຣຳ ກໍບໍ່ໄດ້ເປັນຫຍັງ. ແຕ່ພຽງແຕ່ວ່າຄວາມຈິງ ກອງກຳລັງອາເມລິການີ້ເປັນກອງກຳລັງທີ່ໃຫຍ່ທີ່ສຸດໃນໂລກ. ເປັນກອງກຳລັງທີ່ທັນສະໄໝ ແລະ ກຽງໄກທີ່ສຸດໃນໂລກ. ຖ້າເຂົາຈະເຮັດສົງຄາມກັບປະເທດໃດນັ້ນ ປະເທດນັ້ນໄປບໍ່ລອດ. ພຽງແຕ່ວ່າເຂົາຈະເຮັດສຸດບໍ່ ເຮັດຈຳບໍ່ ເຮັດສ່ຳໃດ ເຂົາຈະຖະຫຼົ່ມຊື່ໆບໍ່ ຫຼືເຂົາຈະຍຶດ ອັນນີ້. ດັ່ງນັ້ນເປັນບັນຫາທີ່ວ່າ ຕອນນີ້ຄວາມໜັກໃຈນັ້ນມັນຢູ່ກັບປູຕິນແລ້ວ ມັນຢູ່ກັບຣັດເຊຍແລ້ວ. ຢູເຄຣນນັ້ນໜັກບໍ່? ກໍບໍ່ໜັກປານໃດ. ເພາະໃນຕອນນີ້ທະຫານຢູເຄຣນນັ້ນມີລ້ານກວ່າຄົນ. ອາວຸດທີ່ໄດ້ມາໃໝ່ນີ້ຕ້ອງຄົບມືແນ່ນອນ, ຕ້ອງທັນສະໄໝແນ່ນອນ. ຢູເຄຣນໄດ້ອາວຸດຈາກຫຼາຍປະເທດທີ່ເຂົາເຈົ້າສະໜັບສະໜູນມາ. ທະຫານຕ່າງປະເທດ ອາສາສະໝັກກໍເຂົ້າມາ ຫຼັ່ງໄຫຼເຂົ້າມາຕິກໆ ມາຊ່ອຍຢູເຄຣນ. ຊາວໂລກເຫັນໃຈ ເຫັນໃຈຢູເຄຣນນີ້. ດັ່ງນັ້ນພີ່ນ້ອງ ແມ່ນແກ້ວເມກ. ດັ່ງນັ້ນຢູໂຣບກຳລັງເອົາຈິງເອົາຈັງໃນຕອນນີ້, ກຳລັງເສີມບົດບາດ. ຖ້າທຣຳຖອນໂຕອອກໄປຈາກນາໂຕ, ຢູໂຣບເຂົາກໍສາມາດ ສະບາຍດີ ຫຸມເພັງ ເຂົາກໍສາມາດລຸກຂຶ້ນມາໄດ້. ອັນນີ້ມັນເປັນການປຸກໃຫ້ເຢຍລະມັນຕື່ນ. ເສືອນອນຫຼັບມາໄດ້ຈັກປີແລ້ວ ຕັ້ງແຕ່ສົງຄາມໂລກ. ດຽວນີ້ເສືອຕື່ນຂຶ້ນມາ, ເສືອໃນຢູໂຣບ, ເສືອໃນຢູໂຣບນັ້ນຈັບມືກັບພັນທະມິດ, ຈັບມືກັບສັດຕູເກົ່າ ຝຣັ່ງເສດກັບເຢຍລະມັນຈັບມືກັນ, ອັງກິດກັບເຢຍລະມັນຈັບມືກັນ. ມັນເປັນເລື່ອງໃໝ່, ມັນເປັນເລື່ອງທີ່ເຮົາຄິດບໍ່ເຖິງ ຄາດບໍ່ເຖິງ. ສີບໍ່ໄປຊ່ອຍປູນຳບໍ່ລຸງ? ບໍ່, ສີບໍ່ກ້າ, ສີບໍ່ກ້າໃດ໋. ເພາະວ່າຖ້າໄປກ່ຽວຂ້ອງໂດຍຕົງ ສີກໍຈະເຊັດທາງດ້ານເສດຖະກິດ, ເພາະວ່າສີຫາກະສ້າງປະເທດມາບໍ່ພໍເທົ່າໃດນີ້ໃດ໋. ນີ້ແຫຼະພີ່ນ້ອງ. ດັ່ງນັ້ນ ສີຈິ້ນຜິງກໍຕ້ອງລະມັດລະວັງ. ເບື້ອງຕົ້ນກໍຍົວະປູຕິນເຮັດສົງຄາມ, ທ້າຍມາແລ້ວກໍເທຖິ້ມ, ບໍ່ຊື້ນ້ຳມັນ, ບໍ່ຊື້ແກັສ, ເພາະວ່າອາເມລິກາບີບ, ອາເມລິກາບີບ. ກໍຄົງຈະບໍ່ແມ່ນຊ້ຳຮອຍ, ເພາະວ່າເປັນຫຍັງ? ແຕ່ຖ້າວ່າເຢຍລະມັນຄັ້ງນີ້ນະ, ຖ້າວ່າຣັດເຊຍໄປຕັດສິນໃຈເຮັດສົງຄາມກັບເຢຍລະມັນຄັ້ງນີ້, ເຢຍລະມັນຊະນະພີ່ນ້ອງ, ເຢຍລະມັນຊະນະ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເຢຍລະມັນເປັນຄົນທີ່ກ້າຫານແບບຍີ່ປຸ່ນ. ການສູ້ເສິກຄົນເຢຍລະມັນຄ່ອງແຄ້ວວ່ອງໄວກວ່າແບບຍີ່ປຸ່ນ. ດັ່ງນັ້ນເຢຍລະມັນຖ້າເຂົາເຮັດເສິກນີ້ ຣັດເຊຍສູ້ບໍ່ໄຫວ.